ສະບາຍດີ ພີ່ນ້ອງລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກໆທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີທຸກທ່ານ, ສະບາຍດີປີໃໝ່ໄປພ້ອມກັນເນາະ, ຢູ່ດີມີແຮງ ສຸຂະພາບເຂັ້ມແຂງເບິດທຸກຄົນ. ໝົດທຸກໂສກໂລກໄພໄຂ້ຕ່າງໆ ກໍຂໍໃຫ້ຫາຍໄປຢູ່ນຳຟ້ານຳລົມເດີ, ຂໍໃຫ້ມີແຕ່ສິ່ງໂຊກດີຫຼັ່ງໄຫຼເຂົ້າມາ, ອາຍຸໝັ້ນຂວັນຍືນເບິດທຸກຄົນ, ສຸຂະພາບເຂັ້ມແຂງເບິດທຸກຄົນເດີພີ່ນ້ອງເດີ. ສະບາຍດີທ່ານວຽງໄຊ. ຂໍເຂົ້າລາຍການເລີຍເນາະ, ຂໍເອົາເພງຊາດເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ, ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ, ຮັກຊາດຮັກປະເທດເຮົາ, ຮັກເຈົ້າປຸກເກດເກສາ, ຜູ້ມັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ, ບໍ່ໃຫ້ສັດໃດມາລວນ ຫາບີລົບກວນຍາດແຍ່ງຊິງເອົາ, ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ, ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ແລ້ວຈັ່ງເອົາຫຼັງບ້ານເດີ, ຍັງຄາເວລາຢູ່ເດີ. ເອົາເພງດາແກຈັກໜ້ອຍເນາະ ມື້ນີ້ເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບລານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ສ້າງຕົວໂດຍຄົນລາວເອງ. ຂອບໃຈເດີພີ່ນ້ອງເດີ. ໂຊກດີປີໃໝ່ເບິດທຸກຄົນເນາະ, ຢູ່ດີມີແຮງ ສຸຂະພາບເຂັ້ມແຂງອີກເທື່ອໜຶ່ງເນາະພີ່ນ້ອງເນາະ. ພີ່ນ້ອງ ມື້ນີ້ຂ້າພະເຈົ້າຈະມາວິພາກວິຈານວ່າ ສປປ ລາວ ຍັງງົມງວຍມືດມົນກັບທິດສະດີເກົ່າໆ ທີ່ຄອມມິວນິດລ້າຫຼັງປູກຝັງໃຫ້ ບໍ່ຍອມປ່ຽນແປງ, ບໍ່ຍອມເສຍປຽບ ພີ່ນ້ອງ, ບໍ່ຍອມເສຍກຽດ. ດັ່ງນັ້ນແຫຼະພີ່ນ້ອງ, ໃນເມື່ອເປັນຈັ່ງຊັ້ນ ເຮົາຈະຄິດຈັ່ງໃດ? ສປປ ລາວ ກໍແປວ່າສັດແປກປະຫຼາດ, ເຂົາຮ້ອງວ່າສັດແປກປະຫຼາດ, ມັນຄອງເມືອງ 50 ປີແລ້ວ, ມັນຊັກປະເທດລາວ, ດຶງປະເທດລາວລົງໄປສູ່ຄວາມຫາຍະນະ. ມັນເອົາວັດຖຸມາລໍ້, ເອົາລົດໄຟຟ້າວ່າເປັນຂອງດີ, ມາອວດ, ເອົາຂອງເພິ່ນມາອວດວ່າເປັນຂອງໂຕ, ເອົາຕຶກຫຼັງໃຫຍ່ມາອ້າງວ່າເປັນໂຕລວຍ, ທຳທີ່ແທ້ໂກບໂກຍສໍ້ລາດບັງຫຼວງ, ໂກບໂກຍກອງກິນ, ຂາຍປະເທດກິນ, ຂາຍປະເທດຊາດກິນ, ແລະກໍບໍ່ຍອມເສຍປຽບ, ຕາຍກັບທິດສະດີ, ພີ່ນ້ອງ, ທິດສະດີອັນມືດມົນງົມງວາຍນັ້ນ ເປັນທິດສະດີມາກເລນິນ ທີ່ເຂົາຂຽນຂຶ້ນມາຕົວະຄົນໂຊວຽດ, ຕົວະຄົນທັງໂລກ, ສ້າງຄວາມຝັນອັນເພີ້ເຈີ້ ພີ່ນ້ອງ, ມາສ້າງຄວາມຝັນອັນເພີ້ເຈີ້. ສະບາຍດີມາມ່າ, ຝັນວ່າລວຍ, ຝັນວ່າເທົ່າກັນ, ຝັນວ່າຍຸຕິທຳ, ຝັນວ່າເປັນມະຫາເສດຖີ, ຝັນວ່າເກັ່ງກວ່າອາເມລິກາ, ຝັນວ່າເກັ່ງກວ່າຄົນທັງໂລກ. ບັກມາກເລນິນ, ບັກຄານມາກ, ບັກເລນິນ ຈົນຕາຍໄປ, ລູກສາວກໍໜີໄປຢູ່ປະເທດເສລີ, ເບື່ອໜ່າຍ, ເບື່ອໜ່າຍຄວາມຄິດລ້າຫຼັງຂອງພໍ່, ໜີໄປຢູ່ອາເມລິກາ, ໄປຕັ້ງຫຼັກຕັ້ງຖານຢູ່ອາເມລິກາ. ແມ້ແຕ່ລູກສາວກໍຍັງຮັບບໍ່ໄດ້, ບັກເລນິນ, ບັກຄານມາກ. ຄວາມຄິດອັນລ້າຫຼັງເຫຼົ່ານັ້ນ ຍັງມາປູກຝັງໃຫ້ຄົນອື່ນລ້າຫຼັງໄປຕາມ, ຍັງໂຄສະນາຊວນເຊື່ອຢ່າງບໍ່ຢຸດບໍ່ຢັ້ງເທົ່າທຸກວັນນີ້ ວ່າຕົວເອງສະຫຼາດ, ວ່າຕົວເອງເກັ່ງ, ຕົວະຕົວເອງໄປ. 80 ປີແລ້ວຕົວະຕົວເອງ, ພວກລາວແດງກໍຕົວະຕົວເອງມາຕັ້ງແຕ່ມື້ມັນເກີດ. ບັກຄຳໄຕຕົວະຕົວເອງຈົນຕາຍ, ຕົວະຕົວເອງວ່າຕົວເອງເປັນຄົນດີ, ເວົ້າເອົາເອງ, ເອີເອົາເອງ. ນີ້ແຫຼະຄວາມຊົ່ວຄວາມເລວຂອງພວກນີ້ນະ, ໂດຍບໍ່ໄດ້ມອງໂລກໃນແງ່ເປັນບວກ, ມອງໂລກໃນແງ່ລົບ, ຄິດວ່າຕົວເອງນີ້ຖືກຕ້ອງ. ນີ້ ດັກດານຢູ່ນັ້ນແຫຼະ, ໂຄສະນາຕັ້ງແຕ່ໜຸ່ມຈົນເຖົ້າ, ຄຳເກົ່ານັ້ນແຫຼະ. ເອົາທິດສະດີມາກເລນິນ ກາກ່ຽວຄ້ອນຕີນັ້ນແຫຼະ ມາຄ້ອງຄໍລົງໄວ້, ບໍ່ຍອມປ່ຽນແປງດັກດານ, ບໍ່ຍອມເສຍປຽບ, ຮູ້ຢູ່ວ່າຜິດ. ທຸກມື້ນີ້ເຂົາຮູ້ໄປແລ້ວ, ຄັນເຂົາໄປເຮັດຫຍັງ ເຂົາກໍຕາຍ ພວກນີ້ນະ, ພວກໂຈນນີ້ນະ. ບັກສອນໄຊ ບັກທອງລຸນ ມັນຮູ້ແລ້ວ, ຮູ້ພໍຕາຍວ່າຜິດ. ໃຕ້ຈິດສຳນຶກຂອງມັນນະ ມັນຮູ້ຈັກແລ້ວ. ສະບາຍດີລຸງທອງພາທ່ຽວ. ໃຕ້ຈິດສຳນຶກຂອງມັນນະ ມັນບໍ່ຍອມ, ມັນບໍ່ຍອມວ່າມັນຜິດ, ມັນບໍ່ຍອມວ່າມັນພາດ, ເພາະວ່າມັນບໍ່ມີຈິດສຳນຶກ, ເພາະວ່າມັນບໍ່ມີຄວາມຍຸຕິທຳ. ຄິດວ່າຕົວເອງສະຫຼາດສ່ອງໃສ, ເວົ້າເອົາເອງ, ໂງ່ປານຄວາຍ, ເຂົາຈູງດັງໄປຄືຄວາຍນີ້ນະ. ມັນຮູ້ແລ້ວ, ມັນຮູ້ແກ່ໃຈ, ມັນຮູ້ແກ່ຕົວ, ເພາະວ່າມະນຸດນີ້ນະ ເຖິງມັນຈະເຮັດຊົ່ວ, ມັນເຮັດດີ, ມັນປະເມີນໄດ້ເອງມັນ. ມັນປະເມີນ, ມັນເຫັນເອງມັນ. ປະເທດຄອມມິວນິດເຂົາລົ້ມສະຫຼາຍໄປເບິດແລ້ວ. ບໍ່ມີແລ້ວຄອມມິວນິດນີ້. ຄັນຜູ້ໃດເວົ້າເປັນຄອມມິວນິດ ອາຍໂຕເອງ. ແມ້ແຕ່ຣັດເຊຍກໍລົ້ມຄອມມິວນິດຖິ້ມເອງ, ສະຫຼາຍຄອມມິວນິດຖິ້ມເອງ. ປະເທດເຢຍລະມັນກໍສະຫຼາຍຄອມມິວນິດຖິ້ມເອງ. ປະເທດຢູໂຣບທັງຫຼາຍກໍສະຫຼາຍຄອມມິວນິດຖິ້ມເອງ. ມີແຕ່ໃນເອເຊຍນີ້ ລ້າຫຼັງດັກດານຢາກເປັນຜະເດັດການ. ສອນເດັກນ້ອຍເຂົາກໍບໍ່ເຊື່ອແລ້ວດຽວນີ້ນະ. ເຫັນບໍ່ລະ? ເຂົາບໍ່ເຊື່ອແລ້ວ, ເຂົາບໍ່ເອົານຳແລ້ວ. ຕາວ່າຈັ່ງໃດ? ທີ່ຈິງແລ້ວ ຄານມາກ ເຂົາຂຽນທິດສະດີທາງເສດຖະກິດ ເສດຖະສາດ ທຸກວັນນີ້ຄົນກໍຍັງສຶກສາຢູ່, ແຕ່ຄົນເອົາໄປໃຊ້ທີ່ນັ້ນແຫຼະ ມັນເອົາໄປອ້າງ ໄປຮຽນຈົນຫຼາຍ ຈົນກາຍເປັນເລື່ອງການເມືອງ ແລະ ເອົາໄປໃຊ້ຜິດໆ. ກໍນັ້ນແຫຼະພີ່ນ້ອງ, ທິດສະດີຜີບ້ານະ ອາເມລິກາເຂົາກໍມາສອນ, ເຂົາສອນແລ້ວ ແຕ່ເຂົາບໍ່ໄດ້ເຮັດຕາມນັ້ນເດ້. ເຂົາສອນໃຫ້ຮູ້ຊື່ໆ. ໃນໃສກໍມີເບິດທິດສະດີນີ້ນະ, ເອົາໃຫ້ຄົນໄປລອງ. ໃນການອາເມລິກາເຂົາກໍລອງ, ພວກບ້ານັ້ນກໍໄປນຳແນວນັ້ນ, ຄິດແນວນັ້ນ. ໃນການາດາກໍມາຮຽນ, ມາສອນ. ມາກເລນິນມີຢູ່ໃນມະຫາໄລ ເຂົາສອນເດ້, ສອນວ່າມັນເປັນແບບນັ້ນ, ເຂົາຄິດແບບນັ້ນ. ເຂົາສອນຄວາມຄິດຄົນຊື່ໆ, ແຕ່ມັນເປັນໄປບໍ່ໄດ້. ມັນບໍ່ມີ. ມັນຊິເອກະພາບຮາບປານໜ້າກອງໄຊ ບໍ່ມີ. ຄວາມເອກະພາບຄືຄວາມຍຸຕິທຳນັ້ນແຫຼະ. ເຫັນບໍ່? ຂະໜາດຄວາມຍຸຕິທຳຍັງປະຕິບັດບໍ່ໄດ້ແລ້ວ. ມັນເປັນພຽງທິດສະດີຕົວະຄົນ, ເປັນນິທານກ້ອມເລົ່າຕົວະຄົນ ພີ່ນ້ອງ. ຄວາມຄິດກັບຄວາມຈິງ ເຣຍລິຕີນະ, ຄວາມຈິງທີ່ປາກົດນະ ມັນຕ່າງ. ຄືທິດສະດີບັກປູຕິນວ່າເຮັດເສິກ 3 ວັນຊິຈົບ 7 ວັນຊິຈົບ. ມັນເປັນທິດສະດີຊື່ໆ ແຕ່ພາກປະຕິບັດມັນຄົນລະເລື່ອງ. ຄວາມຈິງມັນຄົນລະເລື່ອງ, ໃນສະໜາມລົບມັນຄົນລະເລື່ອງ. ການຄ້າຄືກັນ, ທິດສະດີການຄ້າ. ຖ້າທຳວ່າເຮັດຈັ່ງຊັ້ນເຮັດຈັ່ງຊີ້ຊິລວຍ, ແຕ່ເລື່ອງຈິງແລ້ວມັນອີກເລື່ອງໜຶ່ງ, ເຫັນບໍ່? ອັນນີ້ແຫຼະ. ດັ່ງນັ້ນ ຈີນທີ່ມັນກຳລັງເຮັດຄູ່ມື້ນີ້, ມັນກຳລັງຕົວະຄົນຄູ່ມື້, ມັນກຳລັງວ່າມັນຖືກຄູ່ມື້ນີ້ນະ, ມັນຂົ່ມເຫງໄປເບິດບ້ານເບິດເມືອງນີ້. ຈີນນີ້ກໍເປັນໄພອັນຕະລາຍອັນໜຶ່ງ, ເຫັນບໍ່? ຖ້າມັນປະຕິເຮັດໃນບ້ານມັນເອງຫັ້ນນະ, ມັນບໍ່ໄປລຸກລານຜູ້ອື່ນນັ້ນ, ມັນກ່າວຫາອາເມລິກາວ່າໄປລຸກລານຜູ້ນັ້ນ, ກ່າວຫາວ່າໄປລຸກລານຜູ້ນີ້, ແຕ່ອາເມລິກາເຂົາໄປສ້າງເດ້, ເຂົາບໍ່ໄດ້ໄປເອົາເດ້. ເຂົາໄປສ້າງເດ້ ປະເທດນັ້ນ, ເອົາພ້ອມເຂົາສ້າງນຳເດ້. ເອົາ ຖ້າເບິ່ງເດີ ຄັນບໍ່ແມ່ນ ອາເມລິການີ້ໄປເອົາໃນຢູເຄຣນນີ້ນະ, ແຕ່ມັນຊິສ້າງຢູເຄຣນໃຫ້ເປັນເມືອງອັນຈະເລີນເດ້. ມັນເອົາຈິງ, ມັນປະກາດຈິງວ່າມັນຊິເອົາ. ນີ້ ເຮົາໄປເບິ່ງ ມັນໄປເອົາຢູ່ບ່ອນໃດ ແລ້ວມັນສ້າງບ່ອນນັ້ນ. ມັນບໍ່ໄດ້ໄປລັກເອົາເດ້, ມັນແບ່ງປັນໄດ້ 50-50 ໄດ້ພີ່ນ້ອງ. ໃນລາວເຮົາມັນແມ່ນ 50-50 ບໍ່ເອົານີ້ນະ. ຄົນປ່າໄມ້ໄປຈົນໝົດ, ຄົນບໍ່ແຮ່ໄປຈົນໝົດ. ຄົນລາວໄດ້ຫຍັງ? ຈັ່ງໃດ? ເນົ່າເໝັນແມ່ນບໍ່? ເນົ່າເໝັນມາ 50 ປີແລ້ວນະ. ແຕ່ເປັນຫຍັງມັນຈະເປັນຈັ່ງຊັ້ນ ນ້ອງຈັນທະວີ, ພີ່ນ້ອງຜູ້ຟັງຜູ້ຊົມ? ຮູ້ວ່າຜິດແລ້ວບໍ່ຍອມເສຍປຽບ, ຮູ້ວ່າລາວນອກນີ້ໄປຕົກຖັງເຂົ້າສານ, ໄປຢູ່ໃນບ່ອນຈະເລີນ, ໄປຮຽນເອົາວິຊາຄວາມຮູ້. ຄັນວ່ານິທານສະໄໝກ່ອນກໍແມ່ນວ່າ ອັນນ່າ ສັງສິນໄຊ ແມ່ນນິທານສະໄໝກ່ອນເພິ່ນສອນເລື່ອງນິທານສັງສິນໄຊ ສີໂຫ ສີໂຫ ສັງທອງ ສັງສິນໄຊ ອິດສາບັງບຽດກັນຫັ້ນນະ, ຄ້າຍໆແບບນັ້ນແຫຼະ. ເຫັນບໍ່ລະ? ໄປອິດສາຜູ້ທີ່ເຂົາໜີຕາຍໜີໄປ, ບັດເຂົາລອດມາ, ບັດເຂົາຮັ່ງເຂົາມີ ເຂົາລ່ຳເຂົາລວຍມາແລ້ວ, ຢາກເຊີນເຂົາກັບບ້ານກໍບໍ່ກ້າ, ເຊີນໄປກໍຕົວະໄປ, ທຳລາຍໄປ. ຢາກໄດ້ຄວາມຮູ້ຈາກເຂົາ, ຢາກໃຫ້ເຂົາຄືນມາຊ່ອຍປະເທດ, ແຕ່ບໍ່ຍອມເສຍປຽບ, ເພາະຕົວເອງໄດ້ເຮັດແຮງໄປແລ້ວ, ໄດ້ທຳລາຍໄປແລ້ວ, ໄດ້ເຂັ່ນຂ້າຮາວີໄປແລ້ວ, ໄດ້ຂ້າພໍ່ຕີແມ່ເຂົາໄປແລ້ວ, ໄດ້ຍຶດເຮືອນຍຶດຊານເຂົາໄປແລ້ວ, ຍຶດດິນຍຶດດອນເຂົາໄປແລ້ວ. ອັບອາຍ, ເວົ້າໄປໃສອາຍໄປເຖິງຫັ້ນ ພີ່ນ້ອງເອີຍ. ຄົນ 2 ລ້ານຄົນໜີຈາກປະເທດ, ເຈົ້າໄປຍຶດເອົາຂອງເຂົາ, ເຈົ້າໄປເອົາງົວເອົາຄວາຍ ເອົາເຮືອນນາສະຕາກ້າເຂົາ. ເຈົ້າເຂົ້າມາແຕ່ຖ້ຳ, ເຈົ້າບໍ່ມີຫຍັງ, ເຈົ້າມືເປົ່າ, ເຈົ້າມາແຕ່ຢາກເຮັດສົງຄາມ, ເຂົາລະເຮັດລະສ້າງ, ເຂົາລະຂຸດໄຮ່ໄຖນາ, ເຂົາລະຄ້າລະຂາຍ, ເຂົາມີເຮືອນມີຊານ ມີລົດມີລາງ, ເຈົ້າໄປຍຶດເອົາຂອງເຂົາລ້າໆ. ກ່າວຫາໃສ່ວ່າເຂົາເປັນປະຕິການສັກດິນາ ນາຍທຶນຈັ່ງຊັ້ນຈັ່ງຊີ້. ທິດສະດີອັນນັ້ນ ມັນເປັນທິດສະດີກ່າວຫາໃສ່ຮ້າຍຜູ້ອື່ນ, ຍ້ອງແຕ່ຕົວເອງວ່າຕົວເອງຖືກ. ມາທຸກມື້ນີ້ແລ້ວ ກືນນ້ຳລາຍຕົວເອງແລ້ວ, ເສຍໜ້າແລ້ວ, ແຕ່ວ່າບໍ່ຍອມເສຍປຽບ. ເສຍໜ້າແຕ່ບໍ່ຍອມເສຍປຽບໃດ໋. ເຫັນບໍ່? ຄົນຢູໂຣບນີ້ເຂົາຍອມເສຍປຽບໄດ້ໃດ໋. ເຢຍລະມັນຕາເວັນຕົກ ໃຫ້ອະໄພເຢຍລະມັນຕາເວັນອອກ. ກຳແພງເບີລິນລົ້ມລົງ, ທຳລາຍລົງ, ທຸບລົງ, ມາຫາກັນ, ມາຮ່ວມກັນ, ມາຮັກມາແພງກັນ ເປັນໜຶ່ງດຽວ. ຜູ້ນຳທີ່ຂີ້ຕົວະນັ້ນກໍເຊົາໄປ, ຢຸດໄປ, ອະໄພກັນໄປ. ເຫັນບໍ່ລະ? ຄວາມສາມາດບໍ່ມີ. ຝ່າຍເຢຍລະມັນຕາເວັນຕົກ ເຂົາທຸ່ມເງິນ ໃຊ້ເວລາ 10 ປີເຂົ້າໄປຊ່ອຍ ເພື່ອໃຫ້ເຢຍລະມັນຕາເວັນອອກນັ້ນມີການມີງານ, ຝຶກອົບຮົມຄວາມຄິດ, ປ່ຽນແປງຄວາມຮູ້, ປ່ຽນແປງຄວາມເຂົ້າໃຈຜິດໃນອະດີດ ມາເປັນປະຊາທິປະໄຕ. ເຫັນບໍ່? ເຂົາກໍເປັນຊິສເຕັມປະຊາທິປະໄຕເລືອກຕັ້ງ, ມີພັກການເມືອງ, ຜູ້ໃດນິຍົມຄອມມິວນິດກໍຕັ້ງພັກຄອມມິວນິດ, ຜູ້ໃດນິຍົມມັນກໍຕັ້ງຂຶ້ນມາ, ແຕ່ເລືອກບໍ່ໄດ້, ປະຊາຊົນບໍ່ເອົານຳ. ນີ້ຄືການຕັດສິນໃຈ. ອັນນີ້ປະຊາຊົນລາວບໍ່ມີໂອກາດຕັດສິນໃຈເລີຍ. ຢູ່ໂຮງຮຽນແມ່ນ ປຶ້ມຫົວແດງກໍວາງຢູ່ຫັ້ນແຫຼະ. ມີຄົນລາວຄົນໜຶ່ງ ຊື່ວ່າພໍ່ບ້ານເພຍໄຟ ຢູ່ໃນອາເມລິກາ, ລາວໃສ່ ຢູ່ໃນເຟສບຸກ ລາວໃສ່ພໍ່ບ້ານເພຍໄຟ, ລາວມາຖຽງກັບຂ້າພະເຈົ້າ ຄົນທາງໃຕ້. ນ້ອງດັອກເຕີອີ່ສັງ ນ້ອງດັອກເຕີຈັນໂທບໍ ນ້ອງດັອກເຕີພີສັງ ນ້ອງຊາຍ ປາກົດວ່ານ້ອງຊາຍລາວ. ອ້າຍນີ້ມາອາເມລິກາ.